ມາຈິງ ວິສັນສະຫຼົບຕາຍ ວ່າຕໍ່ຕາຕົງນານະ ໝົດປັນຍາເງົາມ່ວງປານດວງໃຈ ຊິຫຼຸດຂາດ ທາດແລະຄຳແຕກມາກ ວາງຖິ້ມວ່າພ້ຳກັນດອກແມ່ເອີຍ. ຂາດລາບຈາກວຽງຄານ ຊົມໄຊພະເພົາຕາ ສູ່ຊົງ ໄຫຼນອງພັງກະປຽກດິນຫ້າມເບົາ ວ່າມາເທ ມາຊ້ຳເປັນແທ້ບໍ່ເຈົ້າ ກາເມຍແພງເຈົ້າຂອງພີ່ ລາເອີຍ ຢູ່ນຳກັນດີໆ ຕາຍຈາກຊາຍດອກ ຈັ່ງຊິບໍ່ມີໝ່ອງປອງຊິໄຫ້ ຕາຍກະຕາຍຢູ່ປ່າໄມ້ ດົງໃຫຍ່ບໍ່ເຫັນໂຫນາງເອີຍ ໂອ້ຍ ລູກສອງຄົນກະໜີໄກ ເຮັດຈັ່ງໃດລະຫຼານ ພາວະນາທີ່ພີ່ສ້າງຕ້ອງຫາປາເຈົ້າໂດຍແນ່ນາງເອີຍ ໂລກນີ້ທຸກມຸມແກ່ ຜູ້ນີ້ຈັ່ງອອກກະຕາຍແລ້ວເກີດມາ ແສນພັນປີເດີ ແມ່ປ່າຢາພັນ ຜູ້ປະສົບເຫດ ຍັງບໍ່ມີເຫຼືອເຫັນ ສິ່ງຂໍລົງທານໄພນະ ພາເດີນໄພພະນົມໄມ້ເຟື້ອດອຍເອີຍ ເຈົ້າຂອງເຈົ້າ ບໍ່ຈົມພໍຄຳນຳທີ່ຕາມອດ ຕອນວ່າຄຳຮອດກະບໍ່ຄື ປານຕົວະນ້ອງເອີຍ ໃຫ້ເຈົ້າເຕືອນຕາຄຳເອີຍ ລູກສອງຫຼ້າທີ່ເອີຍທັນໄປ ກະເພື່ອພົ້ນບັດພາຍສອຍ ມາສົນໃຈແທ້ນໍຂ້ອຍ ເມຍຕາຍໄປເອີຍ ສິ້ນສີລາ ນີ້ບໍ່ນໍ ເພິ່ນວ່າຮອມຊິໄດ້ເປັນນາຍ ບູຮານມາບວດຕ້ອງທ້ອງທີ່ເຕັມທີ່ແລ້ວນາຍສານ ໂອ້ ຜູ້ເອີຍ ໂອ້ຍ ສາບໍ່ສົມຄວນນ້ອຍ ຕັ້ງຊິຫວັງເພິ່ງນິລະພັນ ຫ້າມສົງສານສະເພົາແພງ ແມ່ມາເຢືອງຜູ້ຖືທາຍ ມາທີ່ນາງປາດມາຕາຍ ລໍໄລສານ ນຳຫົວໃຈເອີຍ ຜູ້ເອົາເຮົານີ້ ໂລກນີ້ນໍ ຊ້ຳມາເປັນດອກຈັ່ງຊີ້ ຢາກມີຫວານຊິເປົ່າຄືນ ພາເວດຫາຍສະເອືອນສະອືນ ແລ້ວເອົາຄະລິງຫາ ທຽບພະບາງມວນຂ້າງໃນ ສະເພາະເຈົ້າຂອງຫາຍ ຕົນກະເທີນຢ້ານໄດ້ເປັນລໍພໍ່ໝາຍຜູ້ດຽວດາຍ ໄດ້ຂາດໝູ່ໃຜເດີ ເພິ່ນຊິຫາມາສູ່ຜົນພະລາແລ້ວໝາກໄມ້ ບັດຍາມໄດ້ລະອ່ອນເພັນ ສົມນ້ຳໜ້າຫົວໂຕຍ ຈະກັ່ນແກ່ງກໍຊິແຈ້ງ ບັດຍາມຫິວຢ້ານຕາຂຽວລົງຈາກ ຄັນວ່າ ຂຶ້ນເທິງພູ ແລ້ວເຫັນຫົວໄກ່ທີ່ມັນລ້ຽງຜູ້ຢູ່ນຳກັນ ຄືດັ່ງນີ້ຄວາມສຸກທຸກບໍ່ມີມາກ່ອນ. ໂອ ພະເວດນ້ອຍ ແນມເບິ່ງໂຕເຈົ້າຂອງແລ້ວ ຫົວໃຈມັນລັນຈອ ທຸກໃນໂລກນີ້ນ້ອຍ ຊິເປັນດອກຈັ່ງຊີ້ ຢາກໃຫ້ຟ້າແລະແຜ່ນດິນນະ. ມານທີ່ເອີຍ ຄັນວ່າເຈົ້າບໍ່ຕາຍ ພັນສະມາບໍ່ດິນ ຈັ່ງປິ່ນໄປ ໄປເບິ່ງນາງ ສອງມືກວມກຳແຂນກອດ ມານທີ່ເອີຍ ຂຶ້ນມາອຸ້ມນາ ມືວາດຫົວໄຫຼ ຄຳເບິ່ງມາຫົວໃຈ ຂອງນ້ອງສັ່ງມາ. ນຸ່ນເນື້ອດອກເປັນດ້າມຕັ້ງບໍ່ຕາຍ ເຈົ້າຊ່າງສີມາວ່າໄຕ້ຂ້າງຢູ່ກາງໂຮງຜົງປ່າ ປາງພະເວດເປັນກຳພ້າ ນອນດຽວແດງຜົວບໍ່ມີ ຕັ້ງແຕ່ຄາວກ່ອນທີ່ ອ້າຍຍັງຫຼຽວເຫັນໜ້າພັນລະຍາລູກອ່ອນ ວ່າມາມື້ນີ້ນັ້ນນະ ສັ່ງຊິໄດ້ເຮືອນຕັ້ງແຕ່ວັນເຈົ້າເຄີຍພາລູກນ້ອຍໃຫ້ຢູ່ແຄມໃຕ້ຕະລິ່ງຊາ ວ່າມາມື້ນີ້ນັ້ນນະ ເຈົ້າສັ່ງມາຕາຍນໍ ເສຍທີ່ມາຄວາມນີ້ເອົາ ຕາຍບໍ່ທັນໄດ້ສ້າງຊ່ວຍລ້າງ ຖ້າເຂົາເຫັນໄດ້ກິນຫອມ ຕາຍບໍ່ພໍວັນສຸກໄຂ ແມ່ນໃຜຊິຮູ້ຮອມ ມາທີ່ເອີຍ ເຫຼືອໃຫ້ສາມັນທານໄດ້ນັ້ນສ່ອງບໍ່ເຫັນນະ ເຫຼືອແມ່ນຜີເອີ້ນສັງເສືອທາງໃດນໍ ມາເຮັດບາບພະນັກຫົວ ເຫຼືອຖືກກິນໝວກ ກໍເມົາໝວກເຫຼືອສານນະ ແຕ່ນັ້ນພີ່ກໍຫຼຽວເຫັນນ້ອງ ນອນດິນເຈົ້າຫ້ອງບົນອານພະເສືອ ແລະພາມານອນຂ້າງວ່າເຈົ້າແຜ່ນດິນນະ. ມານີ້ເອີຍ ໃຫ້ເຈົ້າຄືນມາຖອນ ວ່າຄືນມາສັງສານ ຄືນມາລ້ຽງລູກນ້ອຍ ພາລາໃຫ້ມັນໃຫຍ່ກ່ອນເດີ ໃຫ້ໃສ່ໃຈ ຂໍລຸງໃຫ້ກັນຫາສູນມາຕໍ່ປາມານີ້ລາ ຈຶ່ງຂໍເອີຍມາທີລາ ຈຶ່ງຂໍຕາ ເຮົາຕອນນີ້ພໍມາແລ້ວ ອົງພະເວດກໍອົງອາດພະຄາຖານະ ວ່າອົງປີຍາມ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 າ. ເປົ່າຄາຖາໃສ່ນ້ຳມາທີ່ ເອົາແຜ່ວຕື່ນເດີ. ເມື່ອໂສກເມື່ອເສົ້າ ກໍຍັງເສີຍຢູ່ເນາະ ເປົ່າຄາຖາໃສ່ເທື່ອທີໜຶ່ງ ຍັງນອນຢູ່ ຍັງນອນຢູ່ ຍັງຊຶມຢູ່. ຊິເປົ່າໃຫ້ເທື່ອທີສອງ. ພໍວ່າແລ້ວກໍອົງອາດພະຄາຖານະ ວ່າອົງປີຍາມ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 າ. ເປົ່າໄປຊະ ເປົ່າແຮງຫຼາຍບໍ່ຕື່ນ ເປົ່າແຮງຫຼາຍບໍ່ ແມ່ແສງ ແມ່ສຸດຕື່ນເນາະ. ສອງເທື່ອຍັງບໍ່ຕື່ນເລີຍ ຈະເຮັດຈັ່ງໃດເນາະ ບາດນີ້ເນາະ. ເອົາ ຊ່ອຍເດີ ຊ່ອຍພະເວດແດ່. ຂະໜາດບາງທີບໍ່ຕື່ນນີ້ ເຂົາເຮັດຂຽນໂດດລົງມາທຳໄມ ເອົາ ເຮັດຈັ່ງໃດເພິ່ນຊິຕື່ນ ກໍຊ່ອຍກັນຫັ້ນແຫຼະເນາະ. ເອົາ ເທື່ອທີສາມບາດນີ້. ພໍວ່າແລ້ວກໍອົງອ່ານພະຄາຖາວ່າ ອົມປິຍະປະມະປະມະ ເອົາສຳການຊະ ເອີ້ນເອົາຂັນນ້ຳມາເທ ໃຫ້ພະຄຽງຂ້າງເຮືອນ ວ່າມາເຢືອພະເອີຍ ວ່າມາເດີ ວັນເອີຍ ນະ. ເອົາ ບາດນີ້ນັ່ງມາທີ່ຕື່ມເດີບາດນີ້. ເອົາ ຈັ່ງຊີ້ເນາະ ຄັນວ່າຕື່ນຂຶ້ນມາ ໂອ້ຍ ຕາມປະເພນີເຮົາ ຄົນມີຄວາມບໍ່ສະບາຍ ເຈັບເປັນ ເປັນອຸ່ນ ເຈັບມາພາໄຂ້ ສູນຫາຍຕາຍຈາກແລ້ວ ແລ້ວກໍຈະໄດ້ສູ່ຂວັນ ເພື່ອເອີ້ນຂວັນເນາະ. ເອົາ ບາດນີ້ກໍຊິໄດ້ສູ່ຂວັນໃຫ້ນາງມາທີເດີ ບາດນີ້ເດີ. ວ່າຊິຄືບໍ່ເນາະ ບໍ່ປານເນາະ ວ່າຊິຄືບໍ່ ຊິໃຫ້ພອນບໍ່ເນາະສູ ວ່າສິບ ມື້ນີ້ເປັນມື້ສັນວັນດີ ວັນເອເຕອະມຸດຕະໂສ ຕົກອັນນີ້ແມ່ນຕົກໄປຈັ່ງຄັນນີ້ ແມ່ນຄຳນີ້ແກ້ວ ຜູ້ລະຕົກແຕ່ງແລ້ວ ພ້ອມພາຍໍມາ ພາເຈົ້າລາວທຸກຢ່າງ ສິ້ນຜ້າສາດໄປງາມໆ ທັງງາມແລະຂັນໝາກແກ້ວ ຜູ້ລະຕົກ ຫຼືແນວໃດ ຢາກໃຫ້ການຢືນຊົມທຸກເກົ່າຈາໄດ້ ຂໍອະໄພນຳທ່ານສຸມາຈານ ແລະນັກປາດຜູ້ສະຫຼາດ ຮອບຮູ້ດອກທາງດ້ານໄຟກຳ ອາດຕະມາຜູ້ເທດຮຽນ ຂໍແຫບສຽງບໍ່ໃສໂຍມເອີຍ ບໍ່ໄດ້ຄືອາຈານຜູ້ທີ່ເພິ່ນຊະນະແລ້ວ ແນວວ່າຂໍບໍ່ມີຄືນຫາກຄືນ ໃນປະເທດແຕ່ອົງສາຟັງເຮົາເດ້ ໂອນຟັງສຽງຜູ້ຮ້າຍດອກຊ້ຳພໍ່ຜູ້ເບິ່ງອີກ ຈັ່ງໃດຕອນນີ້ ຊິໄດ້ຫາປານີ້ ຄົງບໍ່ມີແນວໃດຊິຕອບແທນພະຄຸນທ່ານ ໃນຕອນນີ້ນັ້ນ ໃນຕອນນີ້ນັ້ນນະ ຂໍລາລົງໄວ້ເທົ່ານີ້ກ່ອນ ໂອກາດວຽກທີ່ພ້ອມ ຊິກັບມາພໍ້ຢູ່ໃໝ່ ຈົ່ງໂຊກດີມີໄຊ ຂໍລາໄດ້ທຸກທ່ານ ກັນເທື່ອໜ້າ ຕ່າງຄົນແມ່ນຊິຢູ່ຕ່າງບ້ານ ຜູ້ຄົນນັ້ນ ໃຫ້ຮັກກັນນັ້ນລະ ຂໍລາ ເຊົາແລ້ວເດີ ເອົາ ຖືວ່າຕື່ນຂຶ້ນມາແລ້ວ ສຸຂະຮຽບຮ້ອຍເນາະ ກໍຖືວ່າເບິດໃນກັນວັນທີ 9 ເອົາ ກໍຂໍອວຍໄຊໃຫ້ພອນແດ່ສັດທາຍາດໂຍມທຸກຄົນທຸກທ່ານ ທີ່ໄດ້ຕັ້ງຈິດຕັ້ງໃຈ ໄດ້ມາຟັງຮັບຟັງພະສັດທຳມະເທດສະໜາ ຈົນຮອດແຕ່ຕົ້ນຈົນຮອດນະປັດຈຸບັນນີ້ ຂໍໃຫ້ພວກເຮົາທັງຫຼາຍຈົ່ງມີຄວາມສຸກກາຍສຸກໃຈ ປາສະຈາກທຸກໂສກໂລກໄພໄຂ້ເຈັບ ອັນຕະລາຍທັງຫຼາຍທັງປວງ ສິ່ງໃດທີ່ຊອບປະກອບໄປດ້ວຍທຳແລ້ວ ຂໍໃຫ້ສິ່ງນັ້ນຈົ່ງບັງເກີດມີແກ່ສັດທາຍາດໂຍມທຸກຄົນທຸກທ່ານນັ້ນດ້ວຍເທີ້ນ.